ສະບາຍດີພີ່ນ້ອງທຸກທ່ານ, ຍິນດີຕ້ອນຮັບພີ່ນ້ອງເຂົ້າສູ່ລາຍການໃຫ້ກຳລັງໃຈໂດຍພະຄຳຂອງພະເຈົ້າອີກເທື່ອໜຶ່ງ, ຊຶ່ງເປັນລາຍການທີ່ສຳຄັນທີ່ຈະເຮັດໃຫ້ຊີວິດຂອງເຮົາທັງຫຼາຍນັ້ນໄດ້ເຂົ້າໃຈພະຄຳຂອງພະເຈົ້າ ແລະ ໄດ້ຮູ້ຈັກພະອົງຫຼາຍຂຶ້ນ, ຫຼາຍຂຶ້ນ ເພື່ອຊິເປັນປະໂຫຍດໃນການດຳເນີນຊີວິດ ແລະ ການຮັບໃຊ້ພະອົງ. ມື້ນີ້ຈະນຳທ່ານທັງຫຼາຍເຂົ້າມາສືບຕໍ່ສຶກສາພະຄຳຂອງພະເຈົ້າ ຢູ່ໃນພະຄຳ 2 ຕີໂມທຽວ ບົດທີ 1 ຈາກຂໍ້ທີ 1 ເຖິງຂໍ້ທີ 2. ຂໍເຊີນພີ່ນ້ອງໄດ້ເປີດໄປນຳກັນ. ຈາກໂປໂລອັກຄະສາວົກຂອງອົງພະເຢຊູຄຣິດເຈົ້າ, ຕາມນ້ຳພະໄທຂອງພະເຈົ້າ, ຕາມພະສັນຍາທີ່ຊົງປະທານຊີວິດ ຊຶ່ງພວກເຮົາມີຢູ່ໃນພະຄຣິດເຈົ້າເຢຊູ, ເຖິງຕີໂມທຽວລູກທີ່ຮັກຂອງເຮົາໃນຄວາມເຊື່ອ, ຂໍໃຫ້ພະເຈົ້າ ພະບິດາເຈົ້າ ກັບພະເຢຊູຄຣິດເຈົ້າ ອົງພະຜູ້ເປັນເຈົ້າຂອງພວກເຮົາ ໂຜດປະທານພະຄຸນ, ພະເມດຕາ ແລະ ສັນຕິສຸກແກ່ເຈົ້າເທີ້ນ. ອາແມນ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນພີ່ນ້ອງ. ພະເຈົ້າຜູ້ລູກຂໍຍົກຍ້ອງໃຫ້ກຽດພະອົງ. ຂອບຄຸນພະເຈົ້າສຳລັບໂອກາດທີ່ດີ ທີ່ໄດ້ສຶກສາຖ້ອຍຄຳຂອງພະອົງ. ຂໍພະວິນຍານບໍລິສຸດເຈົ້າຊົງໂຜດນຳພາໃນໂອກາດຕໍ່ໄປ, ເພື່ອຂ້ານ້ອຍທັງຫຼາຍຈະເຂົ້າໃຈຢ່າງຖືກຕ້ອງ ແລະ ເຊື່ອຟັງຖ້ອຍຄຳຂອງພະອົງ ໃນພະນາມພະເຢຊູຄຣິດເຈົ້າ. ອາແມນ. ພີ່ນ້ອງທີ່ຮັກ, ຈາກຄຳພີທີ່ເຮົາໄດ້ອ່ານຜ່ານໄປນັ້ນ, ໃນສ່ວນນີ້ເປັນສ່ວນຄຳທັກທາຍເລີ່ມຕົ້ນໃນພະຄຳ 2 ຕີໂມທຽວ ຊຶ່ງຕໍ່ຈາກ 1 ຕີໂມທຽວ. ໃນຈົດໝາຍນີ້ ອາຈານໂປໂລໄດ້ຂຽນເຖິງຕີໂມທຽວ ຊຶ່ງເປັນລູກແຫ່ງຄວາມເຊື່ອ, ລູກຝ່າຍວິນຍານຂອງເພິ່ນ ແລະ ຕໍ່ຄຣິສຕຽນ, ຕໍ່ຜູ້ທີ່ເຊື່ອໃນເວລານັ້ນ ແລະ ຕໍ່ເຮົາທັງຫຼາຍເຊັ່ນດຽວກັນ. ດັ່ງນັ້ນ ໃນຄຳທັກທາຍນີ້ມີສອງສ່ວນທີ່ສຳຄັນ ພີ່ນ້ອງ ທີ່ເຮົາຈະໄດ້ສຶກສານຳກັນໃນໂອກາດຕໍ່ໄປນີ້. ໃນປະການທີໜຶ່ງນັ້ນ ເປັນການຕອກຢ້ຳວ່າອາຈານໂປໂລນີ້ເປັນອັກຄະສາວົກຂອງອົງພະເຢຊູຄຣິດເຈົ້າ. ເປັນອັກຄະສາວົກຂອງອົງພະເຢຊູຄຣິດເຈົ້າ. ອາຈານໂປໂລເປັນຜູ້ຖືກເລືອກພິເສດ, ຊຶ່ງຢູ່ໃນທີ່ນີ້ເພິ່ນບອກເອງ, ພະຄຳຂອງພະເຈົ້າບອກເອງວ່າເພິ່ນເປັນອັກຄະສາວົກຂອງອົງພະເຢຊູຄຣິດເຈົ້າ ຕາມນ້ຳພະໄທຂອງພະອົງ, ພີ່ນ້ອງ. ສະນັ້ນ ເມື່ອເວົ້າເຖິງການເປັນອັກຄະສາວົກນັ້ນ ມັນມີຄວາມເປັນພິເສດ, ພີ່ນ້ອງ, ຈາກສາວົກ, ແຕກຕ່າງຈາກສາວົກ ແລະ ຈາກຜູ້ຮັບໃຊ້ອື່ນໆແນວໃດ? ສະນັ້ນ ອັນທີໜຶ່ງນີ້ ເຮົາຊິເຫັນວ່າຕອກຢ້ຳອັນທີໜຶ່ງນີ້ ອາຈານໂປໂລເພິ່ນບອກວ່າ ເພິ່ນເປັນອັກຄະສາວົກຂອງອົງພະເຢຊູຄຣິດເຈົ້າຕາມນ້ຳພະໄທຂອງພະອົງ. ຄຳວ່າເປັນອັກຄະສາວົກນີ້ ພະອົງນີ້ເລືອກໂດຍພະອົງເອງ. ພະເຢຊູຄຣິດເຈົ້າເລືອກສາວົກ, ເລືອກອັກຄະສາວົກ. ອັກຄະສາວົກນີ້ແມ່ນສູງສຸດ, ສະນັ້ນ ອາຈານໂປໂລເປັນຜູ້ໜຶ່ງທີ່ອົງພະເຢຊູຄຣິດເຈົ້ານີ້ໄດ້ເລືອກໂດຍພະອົງເອງເນາະ. ແລະ ອັນທີສອງນີ້ ການຕອກຢ້ຳເປັນອັກຄະສາວົກນີ້ ໝາຍຄວາມວ່າພະເຢຊູຄຣິດເຈົ້ານີ້ແຕ່ງຕັ້ງໂດຍພະອົງເອງ. ສະນັ້ນ ອາຈານໂປໂລແມ່ນຖືກຢູ່ໃນເງື່ອນໄຂໂຕນີ້ເນາະ, ເລືອກ ແລະ ກໍແຕ່ງຕັ້ງໂດຍພະອົງເອງ. ຊຶ່ງໃນຄຳທັກທາຍເບື້ອງຕົ້ນນີ້ ຄືເພິ່ນຢາກໜູນໃຈຕີໂມທຽວ ຊຶ່ງເປັນລູກຝ່າຍວິນຍານຂອງເພິ່ນ, ຊຶ່ງເປັນຜູ້ທີ່ເພິ່ນມີຄວາມໄວ້ວາງໃຈທີ່ຈະຂັບເຄື່ອນງານຂອງພະເຈົ້າ ແລະ ເພື່ອໃຫ້ເກີດຄວາມໝັ້ນໃຈ, ເພິ່ນກໍໄດ້ບອກກັບຕີໂມທຽວວ່າ ເພິ່ນນີ້ແມ່ນອັກຄະສາວົກພິເສດຂອງອົງພະເຢຊູຄຣິດເຈົ້າ ທີ່ພະອົງນັ້ນເລືອກໂດຍພະອົງເອງ ແລະ ແຕ່ງຕັ້ງໂດຍພະອົງເອງ. ສະນັ້ນ ເຮົາຊິເຫັນຢູ່ໃນໂຍຮັນບົດທີ 15 ຂໍ້ທີ 16. ສະນັ້ນ ການເລືອກຂອງອົງພະເຢຊູຄຣິດເຈົ້າສຳລັບອັກຄະສາວົກ, ສຳລັບສາວົກ ແລະ ສຳລັບຄົນເຊື່ອທົ່ວໆໄປນີ້ ມີເປົ້າໝາຍທີ່ຊັດເຈນ, ໂດຍສະເພາະອັກຄະສາວົກ. ສະນັ້ນ ໂຍຮັນບົດທີ 15 ຂໍ້ທີ 16 ນີ້ ພະຄຣິດບອກວ່າ ບໍ່ແມ່ນເຈົ້າທັງຫຼາຍໄດ້ເລືອກເຮົາ, ແຕ່ເຮົາໄດ້ເລືອກເຈົ້າທັງຫຼາຍ ແລະ ແຕ່ງຕັ້ງເຈົ້າທັງຫຼາຍໃຫ້ໄປເກີດຜົນ, ເພື່ອຜົນນັ້ນຈະໄດ້ຕັ້ງຢູ່ຖາວອນເປັນນິດ. ສະນັ້ນ ເຮົາຊິເຫັນວ່າເມື່ອພະອົງເລືອກດ້ວຍພະອົງເອງ, ແຕ່ງຕັ້ງດ້ວຍພະອົງເອງ, ເຫັນວ່າຊີວິດຂອງອາຈານໂປໂລນີ້ເກີດຜົນຢ່າງມາກມາຍ ໃນຂະນະທີ່ເພິ່ນຮັບໃຊ້ພະເຈົ້າ. ບໍ່ຈະເປັນເລື່ອງການປະກາດ, ເລື່ອງການໜູນໃຈ, ເລື່ອງຫຼັກຄວາມເຊື່ອ, ເລື່ອງການອັດສະຈັນຕ່າງໆ, ຫຼາຍຢ່າງທີ່ເກີດຂຶ້ນໃນຊີວິດຂອງເພິ່ນ ຄ່ອນຂ້າງມີຄວາມສົມບູນຫຼາຍ. ເພາະຫຍັງ? ເພາະພະເຈົ້າໄດ້ເລືອກເພິ່ນ ແລະ ແຕ່ງຕັ້ງເພິ່ນ ແລະ ພະວິນຍານບໍລິສຸດເຈົ້າໄດ້ນຳຊີວິດຂອງເພິ່ນ. ແລະ ຢູ່ໃນພະທຳໂລມບົດທີ 9 ຂໍ້ທີ 15 ເຖິງຂໍ້ທີ 25 ກໍໄດ້ກ່າວໄວ້ເຊັ່ນດຽວກັນ, ໄດ້ຢືນຢັນກ່ຽວກັບເລື່ອງຄຸນສົມບັດສຳຄັນຂອງອັກຄະສາວົກ ແລະ ຮູ້ວ່າອັກຄະສາວົກນີ້ຈະໄດ້ຮັບການນຳພິເສດ ເພື່ອໃຫ້ເປົ້າໝາຍການຊົງເລືອກຂອງພະອົງນັ້ນສຳເລັດໃນຊີວິດຂອງອັກຄະສາວົກ, ໂດຍສະເພາະໃນຊີວິດຂອງອາຈານໂປໂລ. ເມື່ອອາຈານໂປໂລນັ້ນຮູ້ວ່າມື້ໜຶ່ງເພິ່ນຈະຕ້ອງໄດ້ຈາກໄປແລ້ວ, ສິ່ງທີ່ເພິ່ນຈະຕ້ອງໜູນໃຈເຕືອນສະຕິ ກໍຄືຫຍັງ? ຄືຕີໂມທຽວ ຄືເປັນລູກລ້ຽງຝ່າຍວິນຍານ ເປັນສາວົກທີ່ໃກ້ຊິດຂອງເພິ່ນ. ຊຶ່ງເພິ່ນເຫັນສັກກະຍະພາບຂອງຕີໂມທຽວວ່າ ຕີໂມທຽວນີ້ສາມາດທີ່ຈະຂັບເຄື່ອນພັນທະກິດຂອງພະເຈົ້າ, ສາມາດທີ່ຈະນຳຄຣິສຕະຈັກໄດ້, ໃຫ້ຄຣິສຕະຈັກນັ້ນເຕີບໂຕເຂັ້ມແຂງ ແລະ ເກີດຜົນ. ພີ່ນ້ອງທີ່ຮັກທັງຫຼາຍ, ໃນຖານະທີ່ເຮົາເປັນຜູ້ຮັບໃຊ້ພະເຈົ້າ, ເປັນສິດຍາບານ, ເປັນອາຈານ, ເປັນຜູ້ປົກຄອງ, ເປັນຜູ້ນຳຄຣິສຕະຈັກ, ເຮົາມີສາວົກທີ່ເຮົາສ້າງແລ້ວບໍ່? ຖ້າມື້ໜຶ່ງເຮົາບໍ່ຢູ່, ຖ້າມື້ໜຶ່ງເຮົາຈາກໄປ, ພີ່ນ້ອງວາງໃຈຄົນໃດທີ່ຈະສາມາດນຳພາຄຣິສຕະຈັກຂອງພະເຈົ້າ ໃຫ້ສາມາດກ້າວໄປຂ້າງໜ້າໄດ້, ສາມາດຈະເລີນເຕີບໂຕໄດ້? ອັນນີ້ເປັນສິ່ງທີ່ເຮົາຈະຕ້ອງໄດ້ພິຈາລະນາ, ເໝືອນກັບຊີວິດຂອງອັກຄະສາວົກໂປໂລ. ເພິ່ນຮູ້ວ່າຕີໂມທຽວທີ່ຈະສາມາດນຳພາພັນທະກິດຂອງພະເຈົ້າ, ສາມາດທີ່ຈະເຮັດໃຫ້ຄຣິສຕະຈັກນີ້ເຕີບໂຕເຂັ້ມແຂງ ໂດຍເພິ່ງພະຄຸນຂອງພະເຈົ້າ, ໂດຍການນຳຂອງພະວິນຍານບໍລິສຸດເຈົ້າ. ອັນນີ້ອັນທີໜຶ່ງ ພີ່ນ້ອງ, ຢູ່ໃນຄຳທັກທາຍໃນພະຄຳ 2 ຕີໂມທຽວ ບົດທີ 1 ຂໍ້ທີ 1 ຫາຂໍ້ທີ 2. ເຮົາຊິມາເບິ່ງປະການທີສອງ ພີ່ນ້ອງ. ປະການທີສອງນີ້ເປັນການຕອກຢ້ຳຄຳສັນຍາວ່າຈະຊົງປະທານຊີວິດ ຊຶ່ງມີໃນພະຄຣິດເຈົ້າເຢຊູ. ໝາຍຄວາມວ່າຫຍັງ? ໝາຍຄວາມວ່າ ພະຄຳຂອງພະເຈົ້າໄດ້ກ່າວໄວ້ ຢູ່ໃນນີ້ເຮົາຈະໄດ້ຮັບຊີວິດນີ້ເນາະ ແມ່ນໂດຍຜ່ານທາງອົງພະເຢຊູຄຣິດເຈົ້າ. ດັ່ງນັ້ນເປັນສິ່ງທີ່ເປົາໂລຢາກຖ່າຍທອດ, ອາຈານເປົາໂລຢາກຖ່າຍທອດໃຫ້ກັບຕີໂມທຽວ ແລະ ໃຫ້ກັບຜູ້ອ່ານທັງຫຼາຍ, ໃຫ້ກັບຜູ້ຮັບໃຊ້ລຸ້ນຕໍ່ມາ. ຢ່າໄດ້ໄຂວ່ເຂໄປທາງອື່ນ. ເພິ່ນຕອກຢ້ຳວ່າຊີວິດຂອງເຮົານັ້ນແມ່ນມີໃນອົງພະເຢຊູຄຣິດເຈົ້າ. ຊີວິດເຮົານີ້ ອັນທີໜຶ່ງທີ່ໝາຍເຖິງຊີວິດອັນຕະຫຼອດໄປເປັນນິດ. ຊີວິດອັນຕະຫຼອດໄປເປັນນິດມີໃນອົງພະເຢຊູຄຣິດເຈົ້າ. ສະແດງວ່າຊີວິດຂອງຄົນໃນໂລກນີ້ມັນບໍ່ຢັ້ງຢືນຈີລັງ. ເຖິງວ່າຊິເປັນຄຣິສຕຽນ ຫຼື ເຊື່ອຫຍັງກໍແລ້ວແຕ່, ມື້ໜຶ່ງກໍຈະຕ້ອງເຖົ້າແກ່ ແລະ ກໍຕ້ອງຈາກໂລກນີ້ໄປ ໃນເວລາທີ່ແຕກຕ່າງກັນ, ໃນເວລາທີ່ກຳນົດແຕກຕ່າງກັນ. ແຕ່ຊີວິດທີ່ແທ້ຈິງ, ຊີວິດຝ່າຍຈິດວິນຍານຂອງເຮົານັ້ນ ຈຳເປັນຈະຕ້ອງໄດ້ໄປພົບກັບອົງພະເຢຊູຄຣິດເຈົ້າ. ດັ່ງນັ້ນ ອາຈານເປົາໂລຈຶ່ງສອນຕີໂມທຽວ ໃຫ້ສອນຄຣິສຕະຈັກ, ສອນຜູ້ທີ່ເຊື່ອ, ສອນຜູ້ນຳ ໃຫ້ມີຄວາມໝັ້ນໃຈວ່າຊີວິດຂອງເຮົານັ້ນ, ຊີວິດອັນຕະຫຼອດໄປເປັນນິດຂອງພວກເຮົາທັງຫຼາຍນັ້ນ ມີຜ່ານທາງອົງພະເຢຊູຄຣິດເຈົ້າ. ສະນັ້ນນີ້ເພິ່ນຈຶ່ງຕອກຢ້ຳຢູ່ໃນທີ່ນີ້ເນາະ, ເພິ່ນໄດ້ຕອກຢ້ຳພີ່ນ້ອງ ບອກວ່າຜູ້ຊົງປະທານຊີວິດໃຫ້ເຮົາທັງຫຼາຍ ຊຶ່ງມີໃນພະຄຣິດເຈົ້າເຢຊູ ແລະ ຊີວິດຫຍັງ? ຊີວິດທີ່ຄົບບໍລິບູນ. ເມື່ອມາເຊື່ອໃນອົງພະເຢຊູຄຣິດເຈົ້າ, ຊີວິດຄົບບໍລິບູນບໍ່ໄດ້ໝາຍຄວາມວ່າບໍ່ມີບັນຫາຫຍັງ. ມັນມີຢູ່, ແຕ່ວ່າມັນມີຄຳຕອບ. ສະນັ້ນເພິ່ນຈຶ່ງມາເວົ້າເລື່ອງພະຄຸນ ແລະ ສັນຕິສຸກ, ພະເມດຕາຂອງພະເຈົ້າ, ຊຶ່ງໝາຍເຖິງຈິດໃຈຂອງເຮົາ ເມື່ອເຮົາມາພົບອົງພະເຢຊູຄຣິດເຈົ້າແລ້ວ, ຊີວິດຂອງເຮົາຈະໄດ້ຮັບຄວາມເຊົາເມື່ອຍ. ເໝືອນກັບໃນພະຄຳມັດທາຍ ບົດ 11 ຂໍ້ທີ 28 ພະຄຳຂອງພະເຈົ້າບອກວ່າ ບັນດາຜູ້ທີ່ເຮັດການໜັກໜ່ວງ ແລະ ແບກພາລະໜັກ, ຈົ່ງມາຫາເຮົາ ແລະ ພວກເຈົ້າຈະໄດ້ຮັບຄວາມເຊົາເມື່ອຍ. ມາຫາພະເຢຊູ ໝາຍຄວາມວ່າຊີວິດຝ່າຍຈິດວິນຍານຖືກຊຳລະໃຫ້ບໍລິສຸດ, ຊີວິດຝ່າຍຈິດໃຈທີ່ມີຄວາມທໍ້ແທ້, ເມື່ອຍ, ປະເຊີນກັບບັນຫາຕ່າງໆໃນໂລກນີ້ທີ່ແຕກຕ່າງກັນ, ເມື່ອມາຫາພະເຢຊູ, ຈິດໃຈເຮົາຈະໄດ້ຮັບຄວາມເຊົາເມື່ອຍ ແລະ ຊີວິດຝ່າຍຮ່າງກາຍກໍຈະໄດ້ຮັບການຢຽວຢາຮັກສາ. ແຕ່ບໍ່ໄດ້ໝາຍຄວາມວ່າບໍ່ໄດ້ຮັບການເຈັບໄຂ້ໄດ້ປ່ວຍ, ບໍ່ມີບັນຫາ, ມີແຕ່ພະເຢຊູຄຣິດເຈົ້າເປັນຄຳຕອບ. ອາດຈະດ້ວຍການອະທິຖານເພິ່ງພາພະເຈົ້າ ຫຼື ເພິ່ງແພດໝໍທາງດ້ານວິທະຍາສາດ ຫຼື ດ້ວຍຄວາມຮັບຜິດຊອບດ້ານຕ່າງໆ. ສະນັ້ນເປັນພະສະຕິປັນຍາພິເສດຈາກພະເຈົ້າ, ຊຶ່ງອາຈານເປົາໂລກຳລັງບອກກັບຕີໂມທຽວ, ຢາກໃຫ້ມີຄວາມໝັ້ນໃຈເລື່ອງນີ້ ແລະ ສອນຄຣິສຕະຈັກ, ສອນຜູ້ທີ່ເຊື່ອ. ເປັນການແນະນຳຄວາມສຳພັນລະຫວ່າງອາຈານເປົາໂລກັບຕີໂມທຽວດ້ວຍ, ໃນຂະນະທີ່ເພິ່ນຮັບໃຊ້ພະເຈົ້າຮ່ວມກັນ. ເມື່ອບອກຕອກຢ້ຳຄຳສັນຍາ, ສອງຄົນນີ້ມີຄວາມສຳພັນເໝືອນຖານກັບພໍ່ກັບລູກ, ແຕ່ເປັນພໍ່ຝ່າຍວິນຍານ, ຊຶ່ງເພິ່ນໄວ້ໃຈຕີໂມທຽວຫຼາຍ. ສະນັ້ນເພິ່ນຈຶ່ງສອນໃນບົດຕໍ່ໄປໃຫ້ຕີໂມທຽວນີ້ ທີ່ຈະສອນຄົນອື່ນ, ສ້າງຄົນອື່ນ, ເໝືອນກັບເພິ່ນໄດ້ສ້າງຊີວິດຂອງຕີໂມທຽວ. ອັນນີ້ຄືສິ່ງທີ່ອາຈານເປົາໂລເລີ່ມຕົ້ນໃນຄຳທັກທາຍຕອນທຳອິດ. ດັ່ງນັ້ນ ຢູ່ໃນພະຄຳກິດຈະການບົດທີ 4 ຂໍ້ 12 ໄດ້ກ່າວໄວ້, ໃນຜູ້ອື່ນຄວາມລອດພົ້ນບໍ່ມີ, ດ້ວຍວ່າບໍ່ມີນາມຊື່ອື່ນໃດທົ່ວໃຕ້ຟ້າທີ່ຈະເຮັດໃຫ້ມະນຸດນັ້ນໄປເຖິງຄວາມພົ້ນ. ພະເຢຊູຄຣິດເຈົ້າກຳລັງບອກວ່າພະເຢຊູນັ້ນເປັນທາງດຽວ. ອາຈານເປົາໂລກຳລັງບອກກັບຕີໂມທຽວເຊັ່ນດຽວກັນ ວ່າໂດຍພະຄຸນຂອງພະເຈົ້າ, ໂດຍພະເມດຕາຂອງພະເຈົ້າ, ເຮົາຊິໄດ້ຮັບຄວາມລອດ ແລະ ໄດ້ຮັບສັນຕິສຸກທີ່ມາຈາກພະອົງ. ແລະ ຢູ່ໃນໂຍຮັນບົດທີ 10 ຂໍ້ 10 ກໍໄດ້ກ່າວໄວ້ວ່າ ຂະໂມຍມາກໍພຽງແຕ່ຈະລັກ, ຈະຂ້າ ແລະ ທຳລາຍເທົ່ານັ້ນ. ຝ່າຍເຮົາມາເພື່ອເຂົາຈະໄດ້ຊີວິດ ແລະ ຈະໄດ້ຢ່າງຄົບບໍລິບູນ. ເປັນການຢືນຢັນວ່າພະເຢຊູເປັນຜູ້ນຳເອົາຊີວິດທີ່ຄົບບໍລິບູນມາໃຫ້ມວນມະນຸດໃນໂລກນີ້. ດັ່ງນັ້ນ ອາຈານເປົາໂລຮູ້ວ່າໃກ້ແລ້ວທີ່ເພິ່ນຈະຈາກໄປ, ເພິ່ນຈຶ່ງສອນຕີໂມທຽວໃນຖານະທີ່ເປັນລູກລ້ຽງຝ່າຍວິນຍານຂອງເພິ່ນ, ໃນຖານະທີ່ເປັນເພື່ອນຜູ້ຮັບໃຊ້ທີ່ໄວ້ວາງໃຈໄດ້. ເພິ່ນຈຶ່ງ ໜຶ່ງ ຄືເພິ່ນໃຫ້ຕີໂມທຽວນີ້ໝັ້ນໃຈວ່າເພິ່ນເປັນອັກຄະສາວົກແທ້ຂອງອົງພະເຢຊູຄຣິດເຈົ້າ. ສອງ ເພິ່ນບອກວ່າພະເຢຊູນີ້ເລືອກຕາມນ້ຳພະໄທຂອງພະອົງ ແຕ່ງຕັ້ງ ແລ້ວເພິ່ນຕອກຢ້ຳຄຳສັນຍາວ່າ ຊີວິດທີ່ແທ້ຈິງຂອງເຮົາ, ຊີວິດອັນຕະຫຼອດໄປເປັນນິດຂອງເຮົາ ມີທາງອົງພະເຢຊູຄຣິດເຈົ້າ. ພີ່ນ້ອງທີ່ຮັກທັງຫຼາຍ, ໃນຖານະທີ່ເຮົາເປັນຜູ້ທີ່ຮັບໃຊ້ພະເຈົ້າ, ເປັນສິດຍາອາຈານໃນຄຣິສຕະຈັກ, ເຮົາໝັ້ນໃຈແລ້ວບໍ່ວ່າຊີວິດຂອງເຮົານັ້ນແມ່ນພະເຈົ້າເປັນຜູ້ເຈີມແຕ່ງຕັ້ງເຮົາຈິງໆ ແລະ ເຮົາມີສາວົກຂອງເຮົາ ຫຼື ມີລູກສິດລູກຫາຂອງເຮົາທີ່ເຮົາໄວ້ວາງໃຈໄດ້ບໍ່ ທີ່ຈະ ຖ້າມື້ໜຶ່ງເຮົາບໍ່ໄດ້ຢູ່, ຖ້າມື້ໜຶ່ງພະເຈົ້າຮັບເຮົາໄປ, ທີ່ຈະສາມາດສືບຕໍ່ພັນທະກິດຂອງພະເຈົ້າ ໃຫ້ສາມາດກ້າວໄປເກີດຜົນແບບທະວີຄູນ ແລະ ຖວາຍກຽດແກ່ອົງພະຜູ້ເປັນເຈົ້າ. ຖ້າເຮົາມີແລ້ວ ຂອບຄຸນພະເຈົ້າ. ພີ່ນ້ອງ, ຖ້າເຮົາຍັງບໍ່ໄດ້ສ້າງຜູ້ໃດ, ຂໍໃຫ້ເຮົາລະນຶກເຖິງສິ່ງເຫຼົ່ານີ້, ເພາະເວລາຂອງເຮົາມັນຈຳກັດ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນ. ພະເຈົ້າບິດາ, ພວກລູກໂມທະນາຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະອົງທີ່ມາເຖິງຂ້ານ້ອຍ ແລະ ພີ່ນ້ອງທັງຫຼາຍ. ຂໍພະວິນຍານບໍລິສຸດເຈົ້າໄດ້ຊົງນຳຖ້ອຍຄຳຂອງພະເຈົ້າທີ່ພວກນ້ອຍໄດ້ສຶກສາຮ່ວມກັນ, ໃຫ້ຖ້ອຍຄຳຂອງພະອົງນັ້ນໄດ້ເກີດຜົນໃນການດຳເນີນຊີວິດຂອງພວກຂ້ານ້ອຍ, ໃນການຮັບໃຊ້ໃນຄຣິສຕະຈັກ, ໃນບ່ອນທີ່ພວກຂ້ານ້ອຍເຮັດວຽກເຮັດງານ. ພວກລູກອະທິຖານໂມທະນາຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະອົງ ໃນພະນາມພະເຢຊູຄຣິດເຈົ້າ. ອາແມນ, ອາແມນ. ຂໍພະເຈົ້າອວຍພອນພີ່ນ້ອງທຸກທ່ານ, ແລ້ວພົບກັນໃໝ່.